ມື້ນີ້ວ່າງໆເນາະ ກໍຈະມາແບບແລກປ່ຽນແນະນຳເນາະ ກໍຈະເວົ້າກ່ຽວກັບວ່າຢາກເຮັດກ່ຽວກັບຢູທູບນີ້ນະ ເຮົາຄວນຈະເຮັດຫຍັງແດ່ ຫຼືວ່າໃຜມີຄວາມສົນໃຈທີ່ວ່າຄິດຢາກຈະເຮັດຊ່ອງຢູທູບ ຢາກຈະເປັນຢູທູບເບີ ຢາກຈະເປັນສາຍຄຣີເອເຕີເນາະ ວ່າຈະເຮັດຫຍັງແດ່ ເຮົາຈະເຮັດຫຍັງດີ. ສຳລັບນະ ທີ່ວ່າຂ້ອຍກະເຮັດມາຫຼາຍປີ ບາງອັນກະດີ ບາງອັນກະບໍ່ດີ ແຕ່ວ່າບາງອັນມັນບໍ່ເໝາະກັບເຮົາ ມັນກະບາງເທື່ອມັນກະໄປບໍ່ລອດ ໄປບໍ່ລອດເຮັດຫຍັງ ກະຖິ້ມຊື່ໆ ເຮົາກະບໍ່ເປັນຫຍັງ. ຂ້ອຍເຮັດນີ້ມັນຢູ່ປະມານປີ 2010 2017 2018 ຄືວ່າມາເຮັດຊ່ວງນັ້ນເນາະ ແຕ່ວ່າມັນພໍດີມີເງື່ອນໄຂມາ ຖ້າວ່າເຮັດກ່ອນໜ້ານັ້ນປີໜຶ່ງ ມັນເປີດສ້າງລາຍໄດ້ໄດ້ ແຕ່ວ່າມາເຮັດ 2018 ມັນມີເງື່ອນໄຂມາວ່າຕ້ອງມີຜູ້ຕິດຕາມ 1000 ຄົນ ແລ້ວກໍຈະມີຍອດເນາະ ຍອດ 4000 ຊົ່ວໂມງໃນ 1 ປີ. ຄືຕອນນັ້ນຂ້ອຍເຮັດບໍ່ໄດ້ເນາະ ແຕ່ວ່າຂ້ອຍກໍເຮັດໄປສາລະພັດ ຄືເລີ່ມແລກເນາະ ກໍໄປເຮັດທ່ຽວ ເຮັດທ່ອງທ່ຽວ ກໍເຮັດຫຼາຍໆອັນແດ່ ໄປທ່ຽວຕາດ ໄປທ່ຽວວັດ ໄປທ່ຽວແມ່ນຫຍັງຕ່າງໆ ແລ້ວກໍມາເຮັດອັດຄລິບອັດຫຍັງລົງ. ແຕ່ວ່າຕອນນັ້ນບໍ່ມີຄວາມສາມາດໃນການເວົ້າແບບນີ້ ເວົ້າບໍ່ໄດ້ເນາະ ບໍ່ມີຄວາມສາມາດທີ່ຈະພາກໄດ້ ແບບໃໝ່ໆ ອາຍ ອາຍ ເຮັດຫຍັງບໍ່ໄດ້ ມີແຕ່ວ່າເອົາເປັນແບບວິວ ເປັນແບບແມ່ນຫຍັງລົງຫັ້ນນະ. ແຕ່ກໍຄືເນາະ ມັນກໍພໍໄດ້ຢູ່ປະມານ ອາດຈະໄດ້ຢູ່ເກືອບ 1000 ຊົ່ວໂມງ ແຕ່ວ່າມັນກໍບໍ່ໄດ້ຫຍັງ ບໍ່ມີຄົນສົນໃຈ ບໍ່ມີຄົນແມ່ນຫຍັງ ເພາະວ່າເຮົາເອັນເຕີເທນບໍ່ໄດ້ເນາະ ເຮົາບໍ່ສາມາດສື່ສານໄດ້ ມີແຕ່ວ່າເຮົາມີວິດີໂອ ມີອັນນັ້ນຊື່ໆ ແຕ່ວ່າມັນກໍເສຍດາຍໃນຕອນນັ້ນ ແຕ່ວ່າມັນກໍເປັນປະສົບການ ແຕ່ວ່າຂ້ອຍກໍສູ້ມາໃໝ່ເລື້ອຍໆ. ອັນນີ້ກໍເປັນຊ່ອງທີ່ບໍ່ສາມາດສ້າງລາຍໄດ້ຫຍັງໄດ້ເນາະ ມັນຜູ້ຕິດຕາມມັນກໍໜ້ອຍຢູ່ລະ. ອັນນີ້ເປັນແບບມາເວົ້າສື່ສານຊື່ໆ ເພາະວ່າຂ້ອຍສ້າງຢູ່ຊ່ອງອື່ນຕ່າງຫາກ ອັນຊ່ອງນີ້ມາເວົ້າມັນເປັນພາສາລາວເນາະ ເວົ້າງ່າຍໆ ຊ່ອງອື່ນມັນບໍ່ແມ່ນພາສາລາວ ມັນ ຖ້າວ່າເປັນພາສາພວກຕ່າງປະເທດ ອາດຈະເປັນໄທ ອັງກິດ ເປັນແມ່ນຫຍັງໄປ ມັນເລດຂອງຄ່າໂຄສະນາມັນຕ່າງ ແຕ່ວ່າພາສາລາວຂ້ອຍກໍບໍ່ຮູ້ມັນຊິໄດ້ເທົ່າໃດ ແຕ່ກໍເວົ້າໄວ້ກ່ອນເນາະ ປະມານນີ້ນະ. ຄືຖ້າເຮົາຢາກຈະສ້າງ ເຮົາຕ້ອງແບບ ມັນບາງຄົນເນາະ ມັກໄປທາງແອັບຟ້າເນາະ ທາງເຟສ ປະມານນີ້ ຄືຢາກຈະເປັນຄຣີເອເຕີ ຢາກຈະເປັນນັ້ນ ຂໍແຕ່ເອົາຮູບລົງ ເອົາແມ່ນຫຍັງລົງ. ຕອນນີ້ເນາະ ເອັນເກດອັນຂອງອັນນັ້ນມັນນ້ອຍເນາະ ມັນແທບຈະບໍ່ມີຄົນເລີຍ ຄົນກົດໄລໃຫ້ນີ້ກໍແທບຈະບໍ່ມີແລ້ວ. ໂອ້ຍ ຢາກມີລາຍໄດ້ ຢາກອັນນັ້ນອັນນີ້ ຄືຖ້າວ່າເຈົ້າບໍ່ມີຄວາມສາມາດ ບໍ່ມີຫຍັງ ບໍ່ສາມາດຕອບໂຈດຜູ້ຄົນໄດ້ນະ ມັນກໍບໍ່ຄຸ້ມຄ່າດອກ. ເດືອນໜຶ່ງເຈົ້າ ສົມມຸດເຈົ້າຫາໄດ້ປະມານ 10 ຫຼຽນ ຫາໄດ້ຢູ່ 10 ຫຼຽນ ຂ້ອຍເປັນ ເວົ້າງ່າຍໆເນາະ ຂ້ອຍເປັນກຳມະກອນມື້ດຽວ ຂ້ອຍກໍຫາໄດ້ລະອັນ 10 ຫຼຽນຫັ້ນນະ ຈ້າງເຮັດຊື່ໆ ຂ້ອຍກໍໄດ້ຄືກັນ ນຳເງິນ 10 ຫຼຽນເດ້. ບາງອັນມັນກໍບໍ່ຄຸ້ມຄ່າ ມັນກໍບໍ່ໄດ້ ກໍເຮັດເປັນງານອະດິເລກ ເຮັດເປັນຫຍັງໄປກໍໄດ້. ຖ້າວ່າຢາກຈະເຮັດແທ້ໆ ເຮົາກໍຄືເຮົາຕ້ອງສ້າງຕົວຕົນຂຶ້ນມາ ບໍ່ແມ່ນວ່າ ໂອ້ ເຫັນອັນນີ້ຜູ້ນີ້ກໍ ເຮົາກໍແຊ ເຫັນອັນນັ້ນຂອງຜູ້ນັ້ນ ເຮົາກໍແຊເຂົ້າໄປ. ເຮັດໄປເຮັດມາ ເຮົາບໍ່ມີຕົວຕົນຫຍັງເລີຍ ເຮົາບໍ່ມີຫຍັງທີ່ວ່າຈະເປັນຕົວເອງເລີຍວ່າ ການທີ່ວ່າຈະເປັນຄຣີເອເຕີ ຫຼືເປັນແມ່ນຫຍັງ ກໍຄືຕົວເຮົາເອງນີ້ແຫຼະວ່າ ເຮົາຊິເຮັດຫຍັງ ເຮົາຄືໃຜ. ກະຂໍເວົ້າໜ້ອຍໜຶ່ງເນາະ ແບບສາວພອນ ວ່າ ຄົນນະຊື່ພອນ ມັນມີກັນທົ່ວປະເທດເນາະ ແຕ່ພໍເອີ້ນວ່າຊື່ສາວພອນ ຈະມີແຄ່ໜຶ່ງດຽວໃນລາວເລີຍ ແບບມັນມີຈຸດເດັ່ນນະ ປະມານນີ້. ບ່າວແມັກຊີ້ນະ ຄົນອື່ນຊື່ແມັກກໍມີເນາະ ແຕ່ວ່າພໍແຕ່ເອີ້ນບ່າວແມັກຂຶ້ນມາ ມັນຈະມີຈຸດຄືໜຶ່ງດຽວໃນລາວ ຄືເຂົາຄິດອອກວ່າແມ່ນຜູ້ນີ້ເລີຍ ຄົນຮູ້ຈັກໄປທົ່ວ ຄືບໍ່ຕ້ອງເຮັດຫຍັງ ຄືເປັນຕົວເອງອະເນາະ. ນັ່ງກິນເຂົ້າຢູ່ເຂົາກໍຍັງເບິ່ງ ເອົາວ່າງ່າຍໆ ຖ້າວ່າເຈົ້າຊິເຮັດແທ້ໆ ເຈົ້າຕ້ອງມີຈຸດຂອງຕົວເອງ ຕ້ອງມີສິ່ງທີ່ວ່າຕົວເອງມີເນາະ. ບາງຄົນຂ້ອຍກໍໄປເຫັນເນາະ ເຂົາສະໄຕແບບວ່າການຣີວິວເນາະ ຣີວິວສິນຄ້າ ຣີວິວຮ້ານອາຫານ ເຂົາກໍມີເຄຣດິດ ມີຫຍັງໄປ. ຖ້າຈະຫາລາຍໄດ້ຈາກນັ້ນ ມັນກໍໄດ້ໜ້ອຍໜຶ່ງ ແຕ່ວ່າບາງເທື່ອເນາະ ເຮົາໄປຮັບງານຣີວິວ ຮັບງານຫຍັງໄປພ້ອມ ເຮົາມີຜູ້ຕິດຕາມ ມີຫຍັງ ຮັບງານຮັບນັ້ນໄປພ້ອມ ກໍຄືມັນກໍໄດ້ໄປສອງທາງ ໄດ້ຈາກຂອງຕົວແອັບເນາະ ທີ່ມັນເປີດສ້າງລາຍໄດ້ໄດ້ ແລ້ວກໍອັນທີສອງກໍຄື ຈາກເຈົ້າຂອງທີ່ວ່າຈ້າງເຮົາໄປຣີວິວ ເຮົາກໍຈະໄດ້ໄປນຳ. ອັນນີ້ມັນກໍໄດ້ຄືກັນ ແບບງ່າຍໆເນາະ ເຮົາຕ້ອງມີຈຸດຂອງຕົວເອງວ່າເຈົ້າຊິເຮັດຫຍັງ ເຈົ້າຊິເປັນສາຍຣີວິວ ເຈົ້າກໍຣີວິວໄປ. ຕອນແລກເຈົ້າກໍອາດຈະຣີວິວມ່ວນ ຣີວິວຫຍັງ ເຈົ້າຕ້ອງເອັນເຕີເທນເມັນ ຕ້ອງດຶງແບບຄົນໃຫ້ມາຟັງເຈົ້າໃຫ້ໄດ້ວ່າ ສິ່ງທີ່ເຈົ້າເວົ້າມັນຈະເປັນຈັ່ງໃດ ຄົນເຮັດຈັ່ງໃດເຂົາຈະຟັງ. ບາງຄົນເນາະ ເປີດເບິ່ງຄລິບຂ້ອຍ ບາງຄົນຟັງຂ້ອຍເວົ້າສີ່ຫ້າຄຳ ບາງເທື່ອກໍປິ່ນໜີກໍມີ ເພາະວ່າມັນບໍ່ໄດ້ມີປະໂຫຍດຕໍ່ເຂົາ ເຂົາບໍ່ໄດ້ຕ້ອງການສິ່ງນີ້ເນາະ ເຂົາກໍປ່ຽນໄປ ປ່ຽນໄປເບິ່ງອັນໃໝ່ ມັນເອັນເຕີເທນຫຼາຍກວ່າ. ຂ້ອຍກໍຄືມັນເປັນຊ່ອງໃຫ້ຄວາມຮູ້ເນາະ ວ່າງ່າຍນະ ມັນບໍ່ໄດ້ມີປະໂຫຍດຕໍ່ວ່າ ຂ້ອຍຈະຍົວະເຈົ້າຫົວ ຍົວະເຈົ້າອັນນັ້ນ ໂອ້ ຂ້ອຍເຮັດບໍ່ໄດ້ເນາະ ເອົາຕົງໆ ຂ້ອຍກໍເປັນແບບນີ້. ແຕ່ວ່າເວລາທີ່ຂ້ອຍຢູ່ໃນຊ່ອງຂອງຂ້ອຍອີກ ຂ້ອຍກໍຈະເປັນອີກແບບໜຶ່ງ ຂ້ອຍກໍຈະເປັນອີກສາຍໜຶ່ງຂອງຂ້ອຍເອງ. ແຕ່ວ່າມານີ້ຂ້ອຍກໍມາແນະນຳ ຂ້ອຍກໍເປັນແບບນີ້ເນາະ. ຖ້າວ່າຢາກຈະເຮັດແບບພວກນີ້ນະ ເຈົ້າຕ້ອງມີຕົວຕົນຂຶ້ນມາວ່າເຈົ້າຈະເຮັດຫຍັງ ມີຄວາມຊັດເຈນຂຶ້ນມາວ່າເຮົາເປັນສາຍນີ້. ຄືຫຼາຍໆຄົນເນາະ ໃນທົ່ວປະເທດລາວ ກໍຄືຫຼາຍຄົນເຂົາກໍຢາກເປັນສິ່ງນີ້ ແຕ່ວ່າເຂົາກໍລອງແລ້ວມັນ ບາງເທື່ອເຂົາອາດຈະບໍ່ຮູ້ບໍ່ຫຍັງວ່າ ເຮົາລອງເບິ່ງ ລອງ ບໍ່ຕອບໂຈດ ກະເຊົາເຮັດ. ທີ່ຈິງທຸກຄົນມີໂອກາດທີ່ຈະປະສົບຜົນສຳເລັດກັບມັນໄດ້ ແຕ່ບໍ່ແມ່ນທຸກຄົນທີ່ວ່າຈະເຮັດໄດ້. ທຸກຄົນມີເງື່ອນໄຂຂອງຕົວເອງເນາະ. ບາງຄົນອາດຈະເວົ້າບໍ່ເກັ່ງ ເວົ້າບໍ່ເກັ່ງ ຝຶກໄດ້. ເອັນເຕີເທນບໍ່ເກັ່ງ ຝຶກໄດ້ ຖ້າເຈົ້າຢາກເປັນ. ທຸກຄົນມັນມີໂອກາດເນາະ ແຕ່ວ່າຄົນທີ່ເຮັດໄດ້ກັບເຮັດບໍ່ໄດ້ ຄົນເຮັດໄດ້ມັນມີສ່ຳນີ້ ຄົນເຮັດບໍ່ໄດ້ມັນມີຫຼາຍ. ມັນຕ່າງກັນ ມີແຕ່ວ່າເຈົ້າຕ້ອງຝຶກວ່າເຈົ້າຈະເຮັດຈັ່ງໃດ ເຈົ້າຈະເປັນສາຍຫຍັງ ເຈົ້າຈະເຮັດຣີວິວ ຈະເຮັດກ່ຽວກັບເກມບໍ ຈະເຮັດກ່ຽວກັບຫຍັງ ເຮົາສາມາດເຮັດໄດ້ ເຮົາສາມາດຫາເງິນໄດ້. ແບບຂ້ອຍໄປເຫັນຜູ້ໜຶ່ງກະ ລາວເຮັດກ່ຽວກັບກະເສດເນາະ ປູກຜັກປູກຫຍັງນີ້ນະ. ຄືໃນຊ່ອງຕິກຕັອກຂ້ອຍກໍບໍ່ໄດ້ຕາມນະ ແຕ່ວ່າມັນເລື່ອນຟີດ ມັນໄປເຫັນ ຂ້ອຍກໍເຫັນ ລາວກໍເວົ້າ ແລ້ວກໍຫຍັງໄປ ລາວຄືໄປອັດວິດີໂອ ອັດວິດີໂອມາແລ້ວ ລາວມາເວົ້າ ມາພາກສຽງ ລາວມາພາກສຽງ ກໍມີຄົນເບິ່ງ ຄົນຕິດຕາມ ຄົນນັ້ນ ຄົນເອັນເກດເມັນລາວຂຶ້ນເນາະ ມີຄົນຄອມເມັນ ມີຄົນນັ້ນໄປ ລາວກໍໄປຕອບໄປນັ້ນໄປວ່າ ເຮັດຈັ່ງຊັ້ນຈັ່ງຊີ້ເດ້ ເຮົາເຮັດຈັ່ງຊີ້ ກໍຄືລາວຢູ່ກັບກະເສດ ສ້າງລາຍໄດ້ຈາກການກະເສດ. ບາງຄົນເຂົາກໍມັກຢູ່ວ່າ ເປັນແບບນັ້ນແບບນີ້ເນາະ ເຂົາກໍຕິດຕາມ. ຄືປູກຜັກຊື່ໆນະ ເອົາແມ ກໍມີຄົນເບິ່ງ ແຕ່ວ່າເຈົ້າຕ້ອງຮູ້ຈັກຣີວິວ ຮູ້ຈັກເຮັດ. ຂ້ອຍເຫັນຢູ່ຫັ້ນມີສອງຄົນບໍ ທີ່ວ່າເປັນຄົນລາວເດ້ ເຂົາເຮັດ ຂ້ອຍກໍບໍ່ຮູ້ຄືກັນ ບໍ່ໄດ້ຕິດຕາມເດີ ມີແຕ່ວ່າເຫັນຜ່ານໆ ແລ້ວກໍໄປເຫັນເນາະ ໃນທາງຜ່ານທາງເຟສເນາະ ກໍໄປເຫັນທາງ ບໍ່ແນ່ໃຈວ່າເປັນເພຈ ຫຼືເປັນໂປຣໄຟດິຈິຕອນຂອງລາວເນາະ. ໂຕນີ້ກໍຄືລາວກໍສ້າງລາຍໄດ້ໄດ້ ເພາະວ່າໃນຊ່ອງລາວມັນມີເອັນເກດ ມີຄົນຕິດຕາມ ມີຄົນສົນໃຈ ຄືມັນມີຜົນໃນການສ້າງລາຍໄດ້ເນາະ. ເພາະວ່າທາງເຟສເວົ້າງ່າຍ ໜຶ່ງເນາະ ຮູບພາບສາມາດສ້າງລາຍໄດ້ໄດ້. ອັນທີສອງ ຂໍ້ຄວາມທີ່ເຮົາຂຽນໄປນະ ສ້າງລາຍໄດ້ໄດ້. ເອົາງ່າຍໆເດ້ ມັນສ້າງລາຍໄດ້ໄດ້ນຳ ບໍ່ວ່າຈະເປັນຣຽວ ເປັນວິດີໂອ ແລ້ວກະພວກໂຄສະນາທີ່ວ່າຕິດແທດ ຕິດອັນນັ້ນ ມັນມີສະປອນເຊີມາ ທຸກຢ່າງມັນສ້າງລາຍໄດ້ໄດ້ ມັນໄດ້ນະ. ບາງເທື່ອເຈົ້າກໍຕ້ອງມີຕົວຕົນນະ ແບບຂ້ອຍເຮັດຊ່ອງໜຶ່ງເນາະ ກ່ຽວກັບເກມ ຂ້ອຍເຮັດແລ້ວ ຜູ້ຕິດຕາມຂ້ອຍຍັງບໍ່ຮອດພັນໃນຕອນນັ້ນ ແຕ່ວ່າມີຄົນຕິດຕໍ່ເຂົ້າມາເປັນສະປອນເຊີ ເວົ້າງ່າຍ ເຂົາໃຫ້ຂ້ອຍລົງໂຄສະນາ 16 ຫາ 18 ວິໃນຄລິບຂ້ອຍ. ຖ້າຂ້ອຍລົງຄລິບໃດຕ້ອງເອົາຄຳເວົ້າເນາະ 16 ຫາ 18 ຄຳທີ່ວ່າຂ້ອຍພາກສຽງໄວ້ ເອົາໄປຕິດໃສ່ ບໍ່ວ່າຈະເລີ່ມຕົ້ນຄລິບ ທ້າຍຄລິບ ມັນກໍສາມາດເອົາໄປລົງໂຄສະນາໃນສ່ວນນີ້ ແລ້ວເຂົາກໍຈ້າງເປັນຈຳນວນໜຶ່ງ. ຖ້າເຈົ້າຢາກໄດ້ຫຼາຍ ເຈົ້າກໍຕ້ອງມີຖານຜູ້ຊົມ ມີອັນນັ້ນຫຼາຍພໍ. ຖ້າເຂົາວ່າເຈົ້າມີປະໂຫຍດ ມີຍອດວິວ ມີອັນນັ້ນດີ ເຂົາກໍອາດຈະສະເໜີໃຫ້ເຈົ້າຫຼາຍ ຫຼືວ່າເຈົ້າສາມາດຕໍ່ລອງໄດ້. ຖ້າວ່າເຈົ້າໜ້ອຍ ເຂົາກໍຈະໃຫ້ໜ້ອຍ. ແຕ່ນີ້ກໍເປັນປະສົບການເນາະ ຂ້ອຍກໍໄດ້ມາ ແຕ່ວ່າບາງອັນບໍ່ເໝາະສົມນະ ເຮົາກໍປະຕິເສດໄປ. ມັນຕ້ອງເບິ່ງຄວາມເໝາະສົມກັບຊ່ອງເຮົາພ້ອມ ມັນຈຶ່ງຈະໄດ້ເນາະ. ອັນນີ້ກໍຈະມາເວົ້າຣີວິວຢູ່ປະມານນີ້ເນາະ. ມື້ນີ້ກໍຂໍຕົວລາໄປກ່ອນເນາະ.